ມາຊິຖາມຄົນທີ່ວ່າເຮັດສວນທຸລຽນເນາະ ກະວ່າໄດ້ຈັກຕັນ? ບໍ່ຮູ້ຄືກັນ. ເອີ ກໍບໍ່ຮູ້ເນາະ ດຽວຊິມາສະເຫຼີຍທຸກຄົນ. ກະຢາກບອກທຸກຄົນວ່າເນາະ ຫຼາຍໆຄົນກໍຢາກມາເຮັດງານອັນສວນຫັ້ນ ຢາກບອກວ່າມັນກໍບໍ່ມີຄວາມແນ່ນອນເດີ ກ່ອນເຮົາຊິຕັດສິນໃຈ. ບາງຄົນອາດຊິເຫັນວ່າ ເອີ ເຂົາໄດ້ຫຼາຍ ໜ້າຊິໄດ້ເງິນຫຼາຍ ແຕ່ທີ່ຈິງແລ້ວ ໜຶ່ງຄືເນາະ ຜົນຜະລິດນະ ມັນຊິຕິດຫຼືບໍ່ ຊ່ວງທີ່ມັນດອກເນຍ ກໍມີຄວາມສ່ຽງອີກ ແລ້ວກໍພໍຫຼັງຈາກນັ້ນສ່ຽງກັບໂລກແດ່ ແລ້ວກໍມາເລື່ອງລາຄາອີກທີໜຶ່ງ ແຕ່ລະປີຈະໄດ້ບໍ່ເທົ່າກັນເດີ ແລະ ຜົນຜະລິດທຸລຽນກະຄືກັນເນາະທຸກຄົນ ອາດຊິມີປີງາມແດ່ ປີທີ່ບໍ່ຄ່ອຍງາມແດ່ ຈັ່ງຊີ້ຫັ້ນນະ. ເອີ ເນາະ ກະຄືຄວາມສ່ຽງນີ້ມີຫຼາຍເດີ ສຳລັບງານສວນນີ້ ຄືສ່ຽງຕໍ່ສຸຂະພາບ ເພາະວ່າເຮົາພົ່ນຢາ ແລະ ອີກຢ່າງໜຶ່ງກໍຄືສ່ຽງຕໍ່ເຮົາປີນຕົ້ນມົງຕົ້ນໄມ້ນະ ມັນອັນຕະລາຍເນາະ. ຖ້າໃຜຢາກມາກະຄືຈະບອກໃຫ້ຮູ້ຫັ້ນນະ ບໍ່ແມ່ນວ່າເຮົາມອງແຕ່ມຸມທີ່ວ່າ ເອີ ໄດ້ເນາະ ມັນກໍມີມຸມເສຍແຕກຕ່າງ. ບາງຄົນກະບໍ່ໄດ້ເງິນ ຕິດໜີ້ຕິດສິນ ກັບເມືອຢູ່ບ້ານກໍມີຫຼາຍ ຫຼືວ່າໄປເຮັດງານກຸງເທບຄືນກໍມີຫຼາຍຄູ່ຄືກັນ. ໂອເຄ ຄລິບນີ້ສຳລັບນີ້ ໃຜທີ່ວ່າຢາກຈະສອບຖາມອີ່ຫຍັງກໍຄອມເມັນມາໄດ້ ດຽວເຮົາຈະເຂົ້າໄປຕອບເນາະ. ຈ້າ. ແລະນີ້ທີມຕັດນະທຸກຄົນ ກໍຄືແບບເຂົາເຈົ້າກໍເມື່ອຍນະ ເພາະວ່າເນາະ ຕັດນີ້ມັນຕົ້ນສູງຕົ້ນໃຫຍ່ ກວ່າເຂົາເຈົ້າຈະອັນນີ້ນະ ເມື່ອຍພໍແຮງນະທຸກຄົນ ດູ ຈະໃຫ້ເບິ່ງເລີຍ. ໂອ້ຍ ຂ້ອຍກໍມັກຂອງງາມໆເດີລະ. ນີ້ເລີຍເນາະ ໂອເຄ.